ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ມາພົບກັບນີນາພາລະແຊນແນວ ກໍມາພົບກັນອີກເຊັ່ນເກົ່າເຊັ່ນເຄີຍເນາະ. ດຽວນີ້ນີນາກໍຢູ່ທີ່ນະຄອນຫຼວງວຽງຈັນແລ້ວ ເປັນທີ່ຮຽບຮ້ອຍ ກໍມາໄດ້ປະມານ 3-4 ມື້ເນາະ ເພາະວ່າຕົວເອງຕ້ອງມາກ່ອນ ມີວຽກກະທັນຫັນ. ແລ້ວທີແລກວ່າຊິກັບໄປບ້ານອີກ ແຕ່ວ່າບໍ່ໄດ້ກັບໄປ ເພາະວ່ານ້ອງເກດກັບແມ່ຊິນຳມາຫາຢູ່ວຽງ. ເພິ່ນວ່າຊິມາມື້ອື່ນ ທີແລກກໍວ່າຊິມາຕັ້ງແຕ່ມື້ກ່ອນແຫຼະ ແລ້ວບັດນີ້ຄາຫຼິ້ນບຸນຊ້າງ. ມື້ນີ້ກໍເຂົ້າມາໃນເມືອງ ແຕ່ວ່ານອນຢູ່ເຮືອນເອື້ອຍໄພ ຢູ່ທີ່ຕົວເມືອງໄຊຍະຫັ້ນແຫຼະ. ແລ້ວວ່າມື້ນີ້ຊິໄປທ່ຽວບຸນຊ້າງ ແຕ່ວ່າບໍ່ໄດ້ໄປ ເປັນມື້ສຸດທ້າຍແລ້ວໄດ໋ມື້ນີ້ນະທຸກຄົນ. ກໍມື້ອື່ນຊິເດີນທາງມາ ແລ້ວພໍ່ມານຳບໍ່ຫັ້ນນະ? ພໍ່ບໍ່ໄດ້ມານຳເດີ ພໍ່ຢູ່ບ້ານ ເພາະວ່າເພິ່ນບໍ່ມາເນາະ. ກໍເຄີຍເອົາມາຢູ່ນຳຊ່ວງປີກາຍບໍ ແຕ່ວ່າເພິ່ນບໍ່ລຶ້ງ ເພິ່ນວ່າຢູ່ໃນເມືອງແລ້ວມັນແອອັດ ຢູ່ແຕ່ບ່ອນເກົ່າ ຢູ່ແຕ່ຫ້ອງ ບໍ່ມີຜູ້ໃດປາກຜູ້ໃດລົມນຳ ເພິ່ນກໍເລີຍບໍ່ມາ. ແລ້ວຖາມວ່າອາການປ່ວຍຂອງເພິ່ນຫັ້ນເປັນຈັ່ງໃດເນາະ ທຸກຄົນກໍເປັນຫ່ວງຫຼາຍ ກໍຂອບໃຈເນາະ. ກ່ອນອື່ນກໍຍັງຄືເກົ່າ ເພາະວ່າອາການປ່ວຍເພິ່ນຊຳເຮື້ອ ຍັງບໍ່ດີເທື່ອ ກໍເປັນເຮື້ອລັງຫັ້ນແຫຼະ. ກໍໄປໂຮງໝໍເນາະ ຢາໝົດ ແລ້ວກໍໄປຕໍ່ເອົາຢາ ແລ້ວກໍມາກິນເນາະ ກິນກໍໄຄຂຶ້ນ ອາການກໍດີຂຶ້ນ ແລ້ວກໍໝົດ ແລ້ວກໍໄປເອົາຢາອີກ. ແລ້ວບັດນີ້ພວກເຮົາມາພີ້ໝົດ ແລ້ວວ່າມີຄົນດູແລເພິ່ນບໍ່ ກໍຄືບໍ່ມີເນາະ ກໍຢູ່ຜູ້ດຽວ ເພາະວ່າເຮົາຫັ້ນມາວຽງພີ້ໝົດ ແລ້ວບໍ່ມີໃຜຢູ່ນຳເພິ່ນ. ແຕ່ເພິ່ນກໍບໍ່ມາຢູ່ນຳເຮົາ ຖ້າເຮົາມີເວລາກໍຊິໄດ້ກັບໄປອີກ ແຕ່ວ່າຕອນນີ້ກໍຍັງບໍ່ມີເທື່ອ ເພາະວ່າຊ່ວງນີ້ມັນກໍມີຫຼາຍແນວນະ. ນ້ອງເກດຕອນນີ້ກໍບໍ່ໄດ້ທຳງານເນາະ ຕົກວຽກເປັນທີ່ຮຽບຮ້ອຍ ກໍຄືມັນຫຼາຍປັດໄຈທຸກຄົນ ແລ້ວກໍໄດ້ອອກມາເຮັດອັນນີ້ນຳກັນ. ນ້ອງກໍຍັງຢູ່ບ້ານພຸ້ນ ແລ້ວເພິ່ນວ່າຊິມາມື້ອື່ນ ກໍຊິໄປລໍຖ້າຮັບ. ອອກຈາກພຸ້ນປະມານ 8 ໂມງເຊົ້າ ມາຮອດພີ້ກໍປະມານ 5 ໂມງແລງນີ້ 5-6 ໂມງແລງນະ ຮອດພີ້ນະ ເພາະວ່າຫົນທາງບໍ່ຄ່ອຍດີປານໃດ ມາໃຊ້ເວລາດົນເຕີບເນາະ. ຂີ່ລົດຕູ້ໂດຍສານມາ ແມ່ຫັ້ນແທ້ ຫັ້ນແຫຼະ ກໍຍັງເຈັບຂາຄືເກົ່າ. ທີແລກເພິ່ນວ່າຊິຢູ່ບ້ານ ແຕ່ວ່າຢູ່ບໍ່ໄດ້ດອກ ບໍ່ມີໃຜດູແລ ກໍເລີຍວ່າມາວຽງນຳທຸກຄົນ. ແລ້ວນີນາກໍຊິມາຕອບຄຳຖາມທີ່ຫຼາຍຄົນຖາມເຂົ້າມາວ່າ ນີນາຫັ້ນເຮັດວຽກຫຍັງ ທຳງານກ່ຽວກັບອະໄລເນາະ ເພາະວ່າດຽວກໍເຫັນຢູ່ບ້ານຢູ່ຊົນນະບົດ ດຽວກໍເຫັນຢູ່ໃນເມືອງ. ກໍຊິມາຕອບໃນຄລິບນີ້ເລີຍເນາະ ກໍຄືຕອນນີ້ນີນາບໍ່ໄດ້ທຳງານ ບໍ່ໄດ້ເຮັດວຽກຫຍັງເລີຍ ແຕ່ກ່ອນກໍເຮັດເນາະ ແຕ່ວ່າເນື່ອງຈາກວ່າຕັ້ງແຕ່ແມ່ປະສົບອຸບັດຕິເຫດ ກໍໄດ້ເກືອບຮອດປີແລ້ວເນາະ ກໍເລີຍວ່າໄດ້ອອກຈາກງານມາດູແລແມ່. ຖ້າວ່າເຮົາທຳງານກໍບໍ່ມີເວລາດູແລແມ່ ຄັນຖ້າດູແລແມ່ເຕັມທີ່ກໍບໍ່ມີເວລາໄປທຳງານ ກໍເລີຍວ່າໄດ້ອອກວຽກອັດຕະໂນມັດດົນແລ້ວ ກໍຫັນມາດູແລແມ່ ແລ້ວກໍຫັນມາເຮັດຊ່ອງເນາະ ຊ່ອງຢູທູບ ເຮັດສື່ອອນລາຍ ກໍຝາກທຸກຄົນສະໜັບສະໜູນແດ່ ແລ້ວກໍຄິດຈະກັບໄປທຳງານອີກບໍ່? ກໍຍັງ ມັນກໍເປັນເລື່ອງຍາກທີ່ເຮົາຈະກັບໄປອີກເນາະ ເພາະວ່າເຮົາໄດ້ອອກມາດົນລະ ກໍບໍ່ຢາກກັບໄປເຮັດແລ້ວ. ຖ້າຈະເຮັດວຽກຫຍັງ ມັນກໍບໍ່ຄ່ອຍຕອບໂຈດຫັ້ນນະ ກໍເລີຍວ່າມາເຮັດຊ່ອງ. ຖາມວ່າເຮັດຊ່ອງນີ້ມັນໂອເຄບໍ່? ໄດ້ເງິນດີບໍ່? ຈັ່ງຊັ້ນຈັ່ງຊີ້ນະ ມັນກໍຍາກຢູ່ ມັນກໍຕ້ອງໄດ້ແບບສະໝ່ຳສະເໝີແທ້ໆ ໄດ້ກໍໄດ້ບໍ່ຫຼາຍໄດ້ໜ້ອຍ ແຕ່ວ່າໃຈເຮົາກໍມັກຫັ້ນນະ ກໍເລີຍວ່າຫັນມາເຮັດອັນນີ້ເອົາ. ຖ້າວ່າມີເວລາກໍຊິໄປເລາະທ່າຢູ່ແຖວບ່ອນອື່ນຫັ້ນນະ ແຕ່ວ່າຕອນນີ້ກໍຍັງບໍ່ມີເທື່ອ ແຕ່ກໍຝາກທຸກຄົນສະໜັບສະໜູນແດ່ເດີ. ເອົາໄວ້ບັດນ້ອງເກດມາກ່ອນ ກໍຊິພາກັນເຮັດທັງສອງຄົນ ເພາະວ່າຕອນນີ້ນ້ອງເກດກໍບໍ່ໄດ້ທຳງານແລ້ວ ກໍຄືທຸກຄົນຮູ້ແຫຼະ ເຮັດວຽກຫຼາຍບ່ອນມັນກໍບໍ່ຄ່ອຍຕອບໂຈດ ເລື່ອງເງິນເດືອນແດ່ ການຢູ່ການກິນມັນຍາກ ເພາະວ່າຄ່າຄອງຊີບສູງ. ຄັນຖ້າໄປເຮັດວຽກບ່ອນເຂົາເຈົ້າແບບບໍ່ໄດ້ລ້ຽງເຂົ້າລ້ຽງນ້ຳ ເຮົາຕ້ອງໄດ້ຊື້ກິນເອງເນາະ ແລ້ວກໍໃຊ້ນ້ຳມັນລົດທ່ຽວໄປເຮັດວຽກແລ້ວ ໂອ້ຍ ມັນບໍ່ກຸ້ມ ບໍ່ລອດ. ຖ້າຈະຊື້ກິນນຳຈັ່ງຊີ້ນະ ນ້ອງເກດກໍໄດ້ອອກວຽກແລ້ວຫັ້ນນະ ກໍວ່າຊິມາເຮັດຊ່ອງຢູທູບນີ້ຄືກັນເນາະ ນ້ອງເກດກໍໄດ້. ແລ້ວວັນນີ້ຖ້າເພິ່ນມາ ແລ້ວກໍຊິກັບໄປບ້ານນ້ອງເກດ ບ້ານນ້ອງເກດຢູ່ພຸ້ນ ຢູ່ກາສີພຸ້ນນະທຸກຄົນ. ນີນາກໍຊິໄປຄືກັນ ໄປຖ່າຍຄລິບໃຫ້ທຸກຄົນໄດ້ເບິ່ງເນາະ. ດຽວມື້ອື່ນຊິໄປຮັບແມ່ກັບນ້ອງເກດມາ ແລ້ວກໍຊິອັບເດດໃຫ້ທຸກຄົນໄດ້ເບິ່ງເນາະ. ດຽວຄລິບນີ້ກໍໄປກ່ອນເທົ່ານີ້. ນີນາເຈັບຄໍນະ ເມື່ອຍ ຖ້າວ່າຊ່ວງນີ້ເດີນທາງແລ້ວກັບມາແລ້ວມັນຮູ້ສຶກວ່າເມື່ອຍຫຼາຍ. ກໍ ຂໍຂອບໃຈ ແລ້ວກໍຂໍຂອບຄຸນທຸກຄົນທີ່ສະໜັບສະໜູນ ແລະກໍຕິດຕາມນີນາມາໂດຍຕະຫຼອດເດີ. ຄລິບນີ້ກໍໄປກ່ອນ ບາຍບາຍ.